ມາ ມາ ມື້ນີ້ຊິພາມາເບິ່ງບ່າວໄທສາວລາວ ຄ່າດອງ 1 ລ້ານບາດທຸກຄົນ ພ້ອມດ້ວຍແຫວນເພັດອີກ 300,000 ບາດ. ຈັ່ງແມ່ນເປັນວາສະໜາເຈົ້າສາວບ້ານອອກເມືອງແທ້ເດ້ທຸກຄົນ. ເຈົ້າສາວເພິ່ນກໍຄືໜ້າຮັກແຮງ. ຄ່າດອງ 1 ລ້ານບາດ ທາງເຮົາກໍພວມມີວາສະໜາໄດ້ຈັບນຳເພິ່ນເນາະ. ມື້ນີ້ທາງທີມງານຂອງພວກເຮົາກໍມານຳກັນຢູ່ສາມສີ່ຄົນເນາະ ມາຊ່ອຍກັນ. ທີ່ຈິງງານຂອງເພິ່ນນະ ຈະບໍ່ມີແຫ່ເຂີຍເດີທຸກຄົນ ເພາະວ່າຈະເປັນງານໝັ້ນທຳມະດາເນາະ. ເພິ່ນຈັດແບບທຳມະດາທີ່ວ່າອົບອຸ່ນເນາະທຸກຄົນ ເປັນງານນ້ອຍໆ. ບ້ານຂອງເພິ່ນກໍຄືຫ່າງຈາກຕົວເມືອງປາກເຊ 30 ປາຍຫຼັກເນາະ ເປັນບ້ານອອກເມືອງ ເມືອງຊະນະສົມບູນ ແຂວງຈຳປາສັກ. ທາງເຮົານີ້ກໍຄືມາຮອດບ້ານເຈົ້າສາວເພິ່ນ 7 ໂມງປາຍ ເກືອບ 8 ໂມງເນາະ ກໍພໍດີເຈົ້າສາວແຕ່ງໜ້າແລ້ວ. ງານນີ້ນະ ບອກໄດ້ເລີຍວ່າຖ່າຍຮູບໂຄດງ່າຍ ແລ້ວກໍຈັດລຽບງ່າຍແຮງ. ເຈົ້າສາວນີ້ໂຄດໃຈດີເລີຍທຸກຄົນ. ກໍຄືຢ່າງທີ່ເຮົາບອກ ເພິ່ນຈະບໍ່ມີພິທີແຫ່ເຂີຍ ແລ້ວກໍບໍ່ມີຖ່າຍຮູບຢູ່ໃນຫ້ອງ ມີແຕ່ຖ່າຍຢູ່ພາຂວັນ ແລ້ວກໍລົງໄປຮັບແຂກເນາະ. ແຕ່ວ່າຮູບນີ້ກໍຄືງາມແນ່ນອນທຸກຄົນ. ເຈົ້າສາວນີ້ໃຊ້ຄຳວ່າງາມໄດ້ເປືອງແຮງ. ທາງເຮົານີ້ກໍຄືເຕັມທີ່ໃຫ້ເລີຍເນາະ ຈັດກະກຽມ ໂຕໃດທີ່ວ່າມັນບໍ່ງາມກໍເອົາອອກໄປເນາະ. ຕອນນີ້ຄູ່ບ່າວສາວເພິ່ນກະກຳລັງຈະມາຖ່າຍຮູບຄູ່ເນາະ ເຮົາກະຈະຖ່າຍໄວ້ເລີຍ ເພາະວ່າມັນຈະງ່າຍ. ຖ່າຍໄວ້ກ່ອນເນາະ ເພາະວ່າບໍ່ມີຫຍັງມາລົບກວນແບບນີ້ ຮູບກະຈະອອກມາງາມເນາະ. ໃຜທີ່ວ່າຢາກເບິ່ງຜົນງານຮູບພາບທີ່ວ່າເຮົາຖ່າຍນີ້ ກະສາມາດເຂົ້າໄປສ່ອງເບິ່ງຢູ່ເຟສໄດ້ເດີທຸກຄົນ. ແລະສຳລັບຜູ້ໃດທີ່ວ່າສົນໃຈຢາກຖ່າຍຮູບນຳເຮົາເນາະ ກະສາມາດຕິດຕໍ່ໄດ້ເດີ. ດຽວເຮົາຈະເອົາເບີໂທ ແລ້ວກະເຟສບຸກເພິ່ນໄວ້ໃຫ້. ທີມງານຂອງພວກເຮົານີ້ກະຄືຮັບທຸກງານເດີທຸກຄົນ ຖ່າຍຮູບ ຖ່າຍວິດີໂອ ຫຼືວ່າຖ່າຍຈາກມຸມສູງກະໄດ້ເນາະ ມຸມສູງຈາກໂດຣນ. ແລະສຳລັບຕ່າງແຂວງເຮົາກະຮັບຄືກັນເດີທຸກຄົນ ເພາະວ່າມີຄົນຕ່າງແຂວງນີ້ແຊັດຫາຫຼາຍແຮງວ່າຮັບບໍ່ ທາງເຮົານີ້ກະຮັບຄືກັນ. ລາຄານີ້ກະຄືແລ້ວແຕ່ງານ ແລ້ວກະແລ້ວແຕ່ໄລຍະທາງເລີຍເນາະ ເຮົາກະໄລ່ຕາມໄລຍະທາງ ແລະໄລ່ເປັນງານເນາະ. ສົມມຸດວ່າງານແລງນີ້ກະຈະແພງກວ່າງານເຊົ້າແດ່ ເພາະວ່າງານແລງນີ້ກະຈະໃຊ້ໄຟຫຼາຍ ແລ້ວກະຖ່າຍຍາກກວ່າງານເຊົ້າເນາະທຸກຄົນ. ຕັດພາບມາຕອນນີ້ກະຄືເພິ່ນສູ່ຂວັນແລ້ວແລ້ວເນາະ ມີແຕ່ເຂົ້າຖ່າຍຮູບ ເຂົ້າຜູກແຂນ. ທາງເຮົານີ້ກະຈັດໃຫ້ເລີຍ ເພາະວ່າເພື່ອຢາກໃຫ້ຮູບອອກມາງາມເນາະ. ອັນນີ້ກະຄືຈະເປັນພໍ່ແມ່ຂອງເຈົ້າສາວເນາະ ກະຄືໜ້າຮັກແຮງ ກະຈະເຂົ້າເປັນຄູ່ເປັນຄູ່ແບບນີ້ເລີຍເນາະ. ເອົາພໍ່ແມ່ເຈົ້າສາວເຂົ້າກ່ອນ ເຮົາກະຈະຈັດໃຫ້ແບບນີ້ເລີຍເນາະ ກະຈະໄດ້ຮູບອອກມາງາມ ແລ້ວກະງານກະຈະແລ້ວໄວອີກເນາະທຸກຄົນ. ເຮົານັ່ງຖ່າຍຮູບຢູ່ ກະຄືມີອ້າຍຜູ້ໜຶ່ງເນາະ ເພິ່ນເຂົ້າມາຜູກແຂນ ແລ້ວກະອວຍພອນໃຫ້ເຮົາ. ອ້າຍກະຄືໜ້າຮັກແຮງ ກະຄືອ້າຍເພິ່ນເປັນໝູ່ຂອງເຈົ້າບ່າວເນາະ ມານຳກັນກັບທີມງານຂອງເຈົ້າບ່າວນີ້ແຫຼະ. ຫຼັງຈາກທີ່ວ່າແລ້ວພິທີສູ່ຂວັນແລ້ວ ເພິ່ນກະຈະຍໍພາຂວັນເຂົ້າໄວ້ໃນຫ້ອງເນາະ ແຕ່ວ່າເຈົ້າສາວເຈົ້າບ່າວເພິ່ນບໍ່ຖ່າຍຮູບໃນຫ້ອງເນາະ ມີແຕ່ອອກມາຖ່າຍຢູ່ນອກເລີຍ. ເພິ່ນກະຈະມາຖ່າຍກັບລູກຊາຍເພິ່ນແບບນີ້ເລີຍ ລູກຊາຍກະຄືໜ້າຮັກແຮງ. ແລ້ວລະຍາດຕິພີ່ນ້ອງເພິ່ນກະເຂົ້າຖ່າຍນຳກັນແບບນີ້ເລີຍເນາະທຸກຄົນ ກະຄືມີແຕ່ຜູ້ໜ້າຮັກ ຍິ້ມແຍ້ມແຈ່ມໃສແຮງ. ແມ່ເຖົ້າເພິ່ນກະມາຖາມເຮົາອີກໄດ໋ຫັ້ນວ່າເຮັດທ່າແບບໃດ. ຈາກນັ້ນແລ້ວກະມາຖ່າຍກັບພໍ່ແມ່ແບບນີ້ເລີຍທຸກຄົນ. ສາມພໍ່ແມ່ລູກນີ້ໜ້າຮັກບໍ່ແພ້ກັນເລີຍ. ເຮົາກະຈັດຖ່າຍເພິ່ນງາມໆເລີຍເນາະ ເພາະວ່າເປັນຮູບທີ່ແບບສຳຄັນທີ່ສຸດໃນຄອບຄົວ ແລ້ວກະໃນງານນີ້ເລີຍ. ຫຼັງຈາກຖ່າຍຄອບຄົວໃຫ້ເພິ່ນແລ້ວ ກະມາຖ່າຍພໍ່ກັບແມ່ສອງຄົນແບບນີ້. ພໍ່ກັບແມ່ກະຄືສ່ຳບ່າວສາວຂຶ້ນໃໝ່ເລີຍທຸກຄົນ. ຈາກນັ້ນແລ້ວເຮົາກະຈະລົງໄປລຸ່ມເນາະ ລົງໄປກິນເຂົ້າກ່ອນ. ເຈົ້າສາວໃຈດີແຮງ ຈັດໂຕະໃຫ້ອີກ. ອາຫານເພິ່ນກະຄືມີແຕ່ແນວແຊບໆເລີຍທຸກຄົນ ຈາກຮ້ານອາຫານທອງທະວີເນາະ. ເຮົາກະຄືເຫັນທີມງານຂອງພວກເພິ່ນຕະຫຼອດ ເສື້ອເຫຼືອງໆຫັ້ນແມ່ນແຫຼະທຸກຄົນ. ອາຫານນີ້ເຮັດແຊບແຮງ. ຫຼັງຈາກທີ່ວ່າເຮົາກິນເຂົ້າແລ້ວ ແລ້ວກະຊວນເຈົ້າສາວໄປຖ່າຍຮູບຢູ່ແຕ່ລະໂຕະແບບນີ້ເລີຍ ໄປຕຳຈອກ ແລ້ວກະຖ່າຍຮູບກັບແຂກທີ່ວ່າມາໃນງານເນາະ. ມາພໍ້ນ້ອງໆກະຄືມີແຕ່ຜູ້ໜ້າຮັກເນາະ ສາວໆບ້ານອອກເມືອງ. ຫຼັງຈາກນັ້ນແລ້ວກະໄດ້ເວລາທີ່ວ່າເຈົ້າພາບທັງສອງຝ່າຍ ແລ້ວກະຄູ່ບ່າວສາວອອກມາຢືນຢູ່ທາງດ້ານໜ້າເວທີເນາະ. ດຽວເຮົາຈະເອົາສຽງຂອງນັກຮ້ອງໃຫ້ທຸກຄົນຟັງວ່າມີໃຜຄຸ້ນໆສຽງລາວບໍ່. ສຽງເພງໄປຄວນ ເມື່ອທຸກຄົນໄດ້ຍິນແລ້ວລື ສຽງນີ້ກໍຄື ມີໃຜຄຸ້ນສຽງລາວບໍ່ທຸກຄົນ? ທາງເຮົານີ້ກະຄຸ້ນແຮງ ແຕ່ບໍ່ຮູ້ວ່າອ້າຍລາວຊື່ຫຍັງເນາະ. ກະຄືຟັງເພງຂອງລາວຕະຫຼອດເລີຍ ແຕ່ວ່າບໍ່ຮູ້ວ່າລາວຊື່ຫຍັງ. ຂອບໃຈເຈົ້າພາບຫຼາຍໆເດີ ໄດ້ເທິງຕິບ ໄດ້ເທິງກິນເບຍ ໄດ້ເທິງຮູບງາມໆພ້ອມເລີຍ. ມື້ນີ້ໄດ້ຕິບ 2,800 ບາດ. ໂອ້ ຂອບໃຈຫຼາຍໆເດີເຈົ້າພາບ ຂໍໃຫ້ຢູ່ດີມີແຮງ ເຮັງໆປັງໆເດີ ແລະຂອບໃຈທີ່ວ່າໃຊ້ບໍລິການທີມງານຂອງພວກເຮົານຳເດີ.